Sn ລົບ 1 ຕົວນີ້ມັນຈະເທົ່າກັບ An ເນາະ. ອັນນີ້ເຫດຜົນທີ່ມັນເທົ່າ ກໍຍ້ອນວ່າຕົວນີ້ມັນເປັນ A1 ເນາະ ບວກໄປ ແຕ່ວ່າບໍ່ຮອດ An ເນາະ ມາລົບກັນ ເຫັນບໍ່ A1 ກໍຕັດກັນ ມັນກໍຈະຕັດກັນໄປຈົນໝົດ. ຍິນດີຕ້ອນຮັບເຂົ້າສູ່ອາຈານ TC ມາເບິ່ງຂໍ້ທີ 21 ຄ່າຂອງລິມຂອງ x ກ້າວຫາ 0 ຂອງຊິນ h ກຳລັງ 2x ສ່ວນໃຫ້ກັບ 1 ບວກໃຫ້ກັບໂກດ hx ເທົ່າກັບຂໍ້ໃດ? ທີ່ຈິງຂໍ້ນີ້ເນາະ ບາງຄົນເນາະເຫັນ ກໍຄືຖ້າລອງແທນລອງເບິ່ງກ່ອນເນາະ ຈະງ່າຍ. ຄືເຮົາຮູ້ກັນວ່າຊິນ hx ນີ້ເທົ່າກັບ e ກຳລັງ x ລົບ e ກຳລັງລົບ x ເນາະ ສ່ວນ 2. ເຊັ່ນດຽວກັນເນາະ ໂກດ hx ເທົ່າກັບ e ກຳລັງ x ບວກ e ກຳລັງລົບ x ສ່ວນ 2. ດັ່ງນັ້ນ ສັງເກດວ່າຖ້າເຮົາຫາເນາະ ຄ່າຂອງ e ດັ່ງນັ້ນ ຖ້າເຮົາສັງເກດວ່າເຮົາຫາຊິນຂອງ 0 ນະ ໃຫ້ x ເປັນ 0 ແມ່ນບໍ່? ສັງເກດຕົວນີ້ e ກຳລັງ 0 ລົບໃຫ້ກັບ e ກຳລັງລົບ 0 ສ່ວນ 2. e ກຳລັງ 0 ທີ່ຈິງມັນອອກ 1 ອັນນີ້ກໍເປັນ 1 ຄືກັນເນາະ e ກຳລັງລົບ 0 1 ລົບ 1 ກໍອອກ 0 0 ສ່ວນ 2 ອອກ 0 ຄືກັນ. ແບບດຽວກັນເນາະກັບໂກດ h ຂອງ 0 ນີ້ ກໍແມ່ນ e ກຳລັງ 0 ບວກໃຫ້ກັບ e ກຳລັງລົບ 0 ເນາະ ສ່ວນ 2. ຕົວນີ້ຄືກັນເນາະ e ກຳລັງ 0 ອອກ 0 e ກຳລັງລົບ 0 ກໍອອກ 0 ມັນກໍເປັນ 1. ເຊັ່ນດຽວກັນເນາະ e ກຳລັງ 0 ນີ້ອອກ 1 ບວກໃຫ້ກັບ e ກຳລັງລົບ 0 ນີ້ກໍອອກ 1 ຄືກັນ ມັນເປັນ 1 ບວກ 1 ກໍອອກ 2 ແມ່ນບໍ່? 2 ສ່ວນ 2 ກໍອອກຢູ່ 1. ເຮົາຮູ້ຄ່າຕົວນີ້ ເອົາເຂົ້າໄປໄລ່ເນາະ ໃນຂອບເຂດຂອງຕົວນີ້. ສັງເກດເນາະ ໂຈດເນາະ ແມ່ນບໍ່? ລິມຂອງ x ກ້າວຫາ 0 ຂອງຊິນ h ກຳລັງ 2x ເນາະ ສ່ວນໃຫ້ກັບ 1 ບວກໃຫ້ກັບໂກດ hx ຕົວນີ້ ເຮົາກໍແທນຄ່າເລີຍ ກໍເປັນຊິນ 0 ກຳລັງ 2 ສ່ວນໃຫ້ກັບ 1 ບວກໃຫ້ກັບໂກດ 0 ຕົວນີ້. ເຊິ່ງວ່າຊິນ 0 ຕົວນີ້ເຮົາໄລ່ມາແລ້ວແມ່ນບໍ່? ມັນອອກ 0 ກໍຂຽນເປັນ 0 ຍົກກຳລັງ 2 ສ່ວນໃຫ້ກັບ 1 ບວກໃຫ້ກັບໂກດ 0 ຕົວນີ້ເນາະ ອອກ 1 ແມ່ນບໍ່? ຂຽນເປັນ 1. ດັ່ງນັ້ນມັນກໍເລີຍອອກ 0 ສ່ວນ 2 ແມ່ນບໍ່? 0 ສ່ວນ 2 ກໍອອກ 0. ດັ່ງນັ້ນຂໍ້ນີ້ຂໍ້ ກ ແມ່ນຂໍ້ທີ່ຖືກຕ້ອງ. ໂອເຄເນາະ ດັ່ງນັ້ນດຽວເຮົາໄປເບິ່ງຂໍ້ຕໍ່ໄປ. ມາເບິ່ງຂໍ້ທີ 22 ໃຫ້ອັນດັບເນາະ ທີ່ມີ Sn ເທົ່າກັບ n ກຳລັງ 2 ລົບ 1 ຄ່າຂອງ A50 ເທົ່າກັບຂໍ້ໃດ? ຕົວນີ້ກ່ອນເຮົາຈະຊອກຫາ A50 ເຮົາຫາກ່ອນວ່າ Sn ນະເທົ່າກັບເທົ່າໃດ. ອັນນີ້ທີ່ຈິງມັນມາຈາກສູດຕົວນີ້ເນາະ Sn ລົບໃຫ້ກັບ Sn ລົບ 1 ຕົວນີ້ມັນຈະເທົ່າກັບ An ເນາະ. ອັນນີ້ເຫດຜົນທີ່ມັນເທົ່າ ກໍຍ້ອນວ່າຕົວນີ້ມັນເປັນ A1 ເນາະ ບວກໄປເລື້ອຍໆ ເຫັນບໍ່? A2 ບວກໄປຈົນຮອດ An ລົບ 1 ຮອດ An ລົບ 1 ກ່ອນເນາະ ຈຶ່ງຮອດ An. ສ່ວນ Sn ຕົວນີ້ Sn ລົບ 1 ຕົວນີ້ ມັນແມ່ນ A1 ບວກໃຫ້ກັບ A2 ບວກໄປເລື້ອຍໆ ບວກຈົນຮອດ An ລົບ 1 ແຕ່ວ່າບໍ່ຮອດ An ເນາະ ເຫັນບໍ່? ດັ່ງນັ້ນຖ້າເຮົາເອົາມາລົບກັນ ເຫັນບໍ່? A1 ກໍຕັດກັນ ມັນກໍຈະຕັດກັນໄປຈົນໝົດເລີຍ ເພາະທາງຫຼັງນີ້ຈະໝົດ ຈະເຫຼືອແຕ່ An ຢ່າງດຽວ. ອັນນີ້ກໍເລີຍເປັນທີ່ມາສູດຕົວນີ້. ໂອເຄ ເມື່ອເຮົາຮູ້ສູດແລ້ວແມ່ນບໍ່? ແທນຕາມສູດເລີຍ. Sn ແມ່ນຫຍັງ? Sn ແມ່ນໂຈດໃຫ້ມາແລ້ວແມ່ນບໍ່? ແມ່ນ n ກຳລັງ 2 ລົບ 1 ລົບໃຫ້ກັບ Sn ລົບ 1 ກະໝາຍເຖິງເອົາ Sn ນີ້ມາໄລ່ເນາະ ແຕ່ວ່າປ່ຽນຈາກ n ເປັນ n ລົບ 1 ກຳລັງ 2 ເນາະ ລົບໃຫ້ກັບ 1. ຕົວນີ້ມີ n ແມ່ນບໍ່? ປ່ຽນເປັນ n ລົບ 1 ເຂົ້າໄປຊື່ໆ. ຈາກນັ້ນຕົວນີ້ກໍຂຽນເປັນ n ກຳລັງ 2 ລົບ 1 ກ້ອນຕົວນີ້ເຫັນບໍ່? ຈາກນັ້ນເນາະ ເຮົາກໍເອົາວົງເລັບອອກຕົວນີ້ເນາະ ແມ່ນບໍ່? ແຈກເຄື່ອງໝາຍລົບເຂົ້າໄປ ກໍເປັນ n ລົບ 1 ເນາະ ຍົກກຳລັງ 2 ເອົາລົບແຈກໃສ່ຕົວທາງຫຼັງນີ້ກໍເປັນບວກ 1. ເຫັນຍັງບໍ່? 1 ກັບ 1 ນີ້ກໍຕັດກັນ ກໍເລີຍໄດ້ n ກຳລັງ 2 ລົບໃຫ້ກັບ n ລົບ 1 ທັງໝົດຍົກກຳລັງ 2. ອັນນີ້ແມ່ນ An. ເຈົ້າຢາກໄດ້ຫຍັງ? A ຂອງ 50 ກໍຈະແທນຄ່າເນາະ ໝ່ອງໃດມີ n ແທນ 50 ເຂົ້າໄປ ກໍເປັນ 50 ຍົກກຳລັງ 2 ລົບໃຫ້ກັບ 50 ລົບໃຫ້ກັບ 1 ທີ່ຈິງ 50 ລົບ 1 ກໍຢູ່ 49 ເລີຍ ກໍເປັນ 49 ຍົກກຳລັງ 2. ໄປຄິດໄລ່ກຳລັງສອງ ສອງອັນນີ້ ແລ້ວກໍມາບວກລົບກັນ. ທີ່ຈິງຄັນຢາກງ່າຍເນາະ ໃຊ້ເອກະຜົນຄົນຈື່ເຂົ້າຊ່ອຍກໍໄດ້ ກໍຄື a ກຳລັງ 2 ລົບ b ກຳລັງ 2 ເນາະ ຜົນຕັ້ງກຳລັງ 2 ກໍ a ລົບ b ແມ່ນບໍ່ ຄູນໃຫ້ກັບ a ບວກ b. ດັ່ງນັ້ນ a ເຮົາແມ່ນ 50 ກໍເປັນ 50 ລົບໃຫ້ກັບ 49 ອີກອັນໜຶ່ງກໍແມ່ນ 50 ບວກໃຫ້ກັບ 49. ຄິດໄລ່ເນາະ ເຫັນບໍ່? ຕົວທາງໜ້ານີ້ອອກ 1 ເຮົາບໍ່ຂຽນເລີຍ ແຕ່ທາງຫຼັງນີ້ບວກກັນນີ້ອອກຢູ່ 99. ດັ່ງນັ້ນຂໍ້ນີ້ກໍເລີຍຕອບ A 50 ເທົ່າກັບ 99 ຂໍ້ ຂ ແມ່ນຂໍ້ທີ່ຖືກຕ້ອງ. ໂອເຄເນາະ, ດັ່ງນັ້ນດຽວເຮົາໄປເບິ່ງຂໍ້ຕໍ່ໄປ. ມາເບິ່ງຂໍ້ທີ 23 ເນາະ, ນັກວິໄຈຄົນໜຶ່ງເນາະ ເຊື່ອວ່າແມ່ຍິງທີ່ກິນວິຕາມິນຊະນິດໜຶ່ງ ເຮັດໃຫ້ນ້ຳໜັກຂອງລູກເກີດໃໝ່ນັ້ນຫຼາຍກວ່ານ້ຳໜັກຂອງລູກທີ່ເກີດຈາກແມ່ຍິງທີ່ບໍ່ໄດ້ກິນວິຕາມິນຊະນິດດັ່ງກ່າວ. ໂດຍທົ່ວໄປແລ້ວ ນ້ຳໜັກສະເລ່ຍຂອງເດັກທີ່ເກີດໃໝ່ຈາກແມ່ຍິງທີ່ບໍ່ໄດ້ກິນວິຕາມິນຊະນິດດັ່ງກ່າວນີ້ແມ່ນເທົ່ານີ້ 2800 ກຣາມ. ຕົວນີ້ກໍໃຫ້ມຸຍເນາະ ເທົ່າກັບ 2800. ເພື່ອທົດສອບຂໍ້ສົງໄສດັ່ງກ່າວ, ນັກວິໄຈຄົນນັ້ນເນາະ ຕ້ອງຕັ້ງສົມມຸດຖານຄືກັບຂໍ້ໃດ? ຕົວນີ້ໂຈດທີ່ຈິງມັນມີການຕັ້ງຂໍ້ສົມມຸດຖານເນາະ, ມັນຈະມີ H0 ກັບ H1. H0 ແມ່ນຫຍັງ? H0 ແມ່ນສົມມຸດຖານຫຼັກເນາະ, H1 ແມ່ນສົມມຸດຖານເລືອກ. ສ່ວນຫຼາຍເນາະ ສົມມຸດຖານຫຼັກເນາະ ເພິ່ນຈະໃຫ້ເປັນເທົ່າສະເໝີ. ຕົວນີ້ເຂົາເອົາຫຍັງມາທຽບເນາະ ແມ່ນບໍ່? ກໍແມ່ນຄ່າສະເລ່ຍແມ່ນບໍ່? ກໍແມ່ນມຸຍ, ເຮົາກໍເລີຍໃຫ້ມຸຍນີ້ເທົ່າກັບ 2800. ສ່ວນຕົວນີ້ກໍຕ້ອງແມ່ນມຸຍຄືກັນ. ມຸຍໃນທີ່ນີ້ມັນເປັນໄປໄດ້ສາມອັນເນາະ, ໜຶ່ງຄືຕ່າງ, ສອງຄືໃຫຍ່ກວ່າ, ສາມຄືນ້ອຍກວ່າ. ດຽວເຮົາໄປເບິ່ງໂຈດວ່າເຮົາຈະໃຫ້ມັນເປັນຫຍັງໃນສາມອັນນີ້. ກໍຄືໂຈດເພິ່ນເວົ້າວ່າເນາະ ຈາກຄຳເວົ້າທີ່ວ່າ ເຫັນບໍ່ ເຊື່ອວ່ານີ້ເນາະ ແມ່ຍິງເນາະ ແມ່ຍິງທີ່ກິນວິຕາມິນນີ້ເກີດໃໝ່ນີ້ເນາະ ແມ່ນບໍ່ ຈະມີນ້ຳໜັກຫຼາຍກວ່າແມ່ຍິງທີ່ບໍ່ໄດ້ກິນວິຕາມິນ, ສະແດງວ່າມັນຫຼາຍກວ່າມຸຍທີ່ເຮົາກຳນົດຂຶ້ນ ແມ່ນບໍ່? ເພາະວ່າເພິ່ນເວົ້າວ່າໂດຍສະເລ່ຍແລ້ວເນາະ ແມ່ນບໍ່ ນ້ຳໜັກຂອງເດັກທີ່ເກີດໃໝ່ຈາກແມ່ຍິງທີ່ບໍ່ໄດ້ກິນນີ້ ແມ່ນເທົ່ານີ້ເນາະ ແມ່ນບໍ່? ສະແດງວ່າມັນຕ້ອງຫຼາຍກວ່າ, ຫຼາຍກວ່າ ເຮົາກໍເລີຍໃສ່ເປັນຕົວນີ້ ສັນຍະລັກນີ້ ຫຼາຍກວ່າ 2800. ດັ່ງນັ້ນ ຂໍ້ທີ່ຖືກຕ້ອງໃນທີ່ນີ້ກໍແມ່ນຂໍ້ ຂ ເນາະ. ໂອເຄເນາະ ສຳລັບຂໍ້ນີ້ເນາະ. ດັ່ງນັ້ນ ດຽວເຮົາໄປເບິ່ງຂໍ້ຕໍ່ໄປ. ມາເບິ່ງຂໍ້ທີ 24 ເນາະ, ເວັກເຕີສະເພາະຂອງມາຕິກ A ເທົ່າກັບ 1 2 2 4 ແມ່ນຂໍ້ໃດ? ສຳລັບເວັກເຕີສະເພາະເນາະ ຕົວນີ້ມັນຈະມີສົມຜົນເນາະ Ax ເທົ່າກັບລຳດາ x. A ກໍແມ່ນມາຕິກເນາະ, ມາຕິກ A ນີ້ແຫຼະ, x ກໍແມ່ນມາຕິກ x ທີ່ມີຕົວປະສານແມ່ນ x1 ກັບ x2. ຕົວນີ້ກ່ອນອື່ນໝົດເຮົາຕ້ອງໄປຫາລຳດາມາກ່ອນ ແລ້ວເອົາເຂົ້າມາແທນເນາະ. ດັ່ງນັ້ນລຳດານີ້ຫາມາຈາກໃສເນາະ? ສັງເກດວ່າຖ້າເປັນສົມຜົນນີ້ເນາະ ຖ້າເຮົາຍ້າຍ x ກັບມາຫັ້ນນະ Ax ລົບໃຫ້ກັບລຳດາ x ເນາະ ເທົ່າກັບ 0. ເນື່ອງຈາກມັນເປັນມາຕິກ x ທີ່ເຮົາແຍກກໍຕ້ອງຢູ່ທາງຫຼັງຄືກັນ. ຕົວນີ້ກໍເຫຼືອ A ລົບໃຫ້ກັບລຳດາ i ເພາະວ່າມັນເປັນມາຕິກ. ດັ່ງນັ້ນສົມຜົນນີ້ຈະມີໃຈຜົນກໍຕໍ່ເມື່ອເນາະ, ອັນນີ້ອີງຕາມຮູບຮ່າງເພິ່ນວ່າເດັດເນາະ ຂອງ A ລົບໃຫ້ກັບລຳດາ i ຕົວນີ້ຕ້ອງເທົ່າ 0. ຈາກນັ້ນເຮົາກໍຫາຄ່າຂອງລຳດາໄດ້ແລ້ວ. ຕົວ A ລົບໃຫ້ກັບລຳດາ i ນີ້ມາຈາກໃສ? ກໍໝາຍເຖິງມາຕິກ A ກໍແມ່ນເອົາ 1 ເນາະ ລົບໃຫ້ກັບລຳດາ i. ທີ່ຈິງມາຕິກ i ຍັງຈື່ເນາະວ່າມາຕິກ i ມີຕົວປະສານແມ່ນ 1 0 0 1. ຕົວນີ້ໂຈດມັນເປັນລຳດາແມ່ນບໍ່? ດັ່ງນັ້ນລຳດາຈະຄູນເຂົ້າມາທີ່ນີ້. ດັ່ງນັ້ນມາຕິກ A ແມ່ນມີ 1 ເນາະ ແມ່ນບໍ່? ກໍເລີຍລົບລຳດາເປັນຮູບຮ່າງແບບນີ້. A ຕົວນີ້ມີ 2 ຕົວນີ້ຈະບໍ່ໄດ້ລົບລຳດາ ຍ້ອນວ່າມາຕິກ i ມັນເປັນ 0 ເດ້. ຕໍ່ມາກໍ 2 ແມ່ນເນາະ ມາຕິກ A ມາຕິກ A ຕົວນີ້ແມ່ນ 4 ເນາະ ແລ້ວເອົາມາລົບລຳດາອີກ ເທົ່າກັບ 0. ຕົວຂີດແບບນີ້ແມ່ນເຮົາຕ້ອງໄດ້ໄລ່ເດັດເນາະ. ເອົາຕົວນີ້ຄູນກັນເນາະ ກໍເປັນ 1 ລົບໃຫ້ກັບລຳດາ ຄູນໃຫ້ກັບ 4 ລົບໃຫ້ກັບລຳດາ ລົບໃຫ້ກັບ 2 ຄູນໃຫ້ກັບ 2 ເນາະ ເທົ່າກັບ 0. ແຈກສອງວົງເລັບຕົວນີ້ເນາະ ແມ່ນບໍ່? 4 ໄປຄູນ 1 ເນາະ 1 ຄູນ 4 ຕົວນີ້ອອກ 4 ລຳດາຄູນ 4 ກໍອອກລົບ 4 ລຳດາເນາະ. 1 ຄູນໃຫ້ກັບລຳດາກໍເປັນລົບລຳດາ ລຳດາຄູນລຳດາກໍອອກລຳດາກຳລັງສອງ. ຕົວນີ້ 2 ຄູນ 2 ອອກຢູ່ 4. ຈາກນັ້ນເຮົາກໍຈະໄດ້ລຳດາກຳລັງສອງເນາະ ລົບ 5 ລຳດາ ແມ່ນບໍ່? 4 ກັບ 4 ຕົວນີ້ຕັດກັນນະ ເທົ່າກັບ 0. ຕົວນີ້ແຍກສ່ວນຄູນ ດຶງລຳດາອອກມາເນາະ. ຈາກນັ້ນເຮົາກໍຈະໄດ້ຄ່າເນາະ ລຳດາ 0 ແລ້ວກໍລຳດາເທົ່າກັບ 5. ໂອເຄ ເມື່ອເຮົາໄດ້ຄ່າຂອງລຳດາສອງອັນນີ້ແລ້ວເນາະ ຕົວນີ້ຈະແມ່ນຄ່າສະເພາະຂອງມາຕິກເນາະ. ດັ່ງນັ້ນຍັງຂາດເວັກເຕີສະເພາະ. ເວັກເຕີສະເພາະເມື່ອເຮົາໄດ້ລຳດາແລ້ວ ເອົາໄປແທນຄືນເນາະ ໃສ່ຕົວນີ້ ໃສ່ມາຕິກ A ນີ້ແຫຼະ. ສັງເກດເນາະ ລຳດາເທົ່າກັບ 0 ເນາະ ໄດ້ ເອົາມາໃສ່ສົມຜົນນີ້ກໍໄດ້ເນາະ. ໃສ່ສົມຜົນນີ້ເດີ ກໍເປັນ a ລົບໃຫ້ກັບລຳດາເປັນສູນແມ່ນບໍ່? ກໍເປັນສູນຄູນ i x ນີ້ເທົ່າກັບສູນ. ຈາກນັ້ນເຮົາກໍຈະໄດ້ມາຕິດ a ນີ້ຄູນໃຫ້ກັບ x ຊື່ໆເນາະ ເທົ່າກັບສູນ. ໂອເຄ ມີແຕ່ແທນຄືນເນາະ ເຮົາກໍຈະໄດ້ສົມຜົນຕົວນີ້ຂຶ້ນມາ. ມາຕິດ a ແມ່ນ 1 2 2 4 ມາຕິດ x ກໍແມ່ນ 1 x 1 x 2 ເທົ່າກັບສູນ. ຄູນເຂົ້າເນາະ ແຖວຄູນຖັນແມ່ນບໍ່? ກໍໝາຍເຖິງ x 1 ບວກໃຫ້ກັບ 2 x 2 ນີ້ເທົ່າກັບສູນ 2 x 1 ບວກໃຫ້ກັບ 2 ບວກໃຫ້ກັບ 4 x 2 ນີ້ເທົ່າກັບສູນ. ຕົວນີ້ຍ້າຍຂ້າມຟາກເນາະ ເອົາແຕ່ສົມຜົນທີໜຶ່ງເດີ ຈາກສົມຜົນທີໜຶ່ງກໍແມ່ນ x 1 ເທົ່າກັບລົບ 2 x 2. ໂອເຄ ຢູ່ໃນຮູບຮ່າງແບບນີ້ແລ້ວ. ດັ່ງນັ້ນຂໍ້ສັງເກດກໍຄືວ່າ ຖ້າເຮົາໃຫ້ x 2 ເປັນໜຶ່ງແມ່ນບໍ່? x 1 ຈະແມ່ນລົບສອງ ຫຼືອີກອັນໜຶ່ງ ຖ້າເຮົາໃຫ້ x 2 ເນາະ ເປັນລົບໜຶ່ງແມ່ນບໍ່? x 1 ກໍຈະເປັນສອງ. ອັນນີ້ເປັນໄປໄດ້ຢູ່ສອງແງ່. ຕົວນີ້ເຮັດແນວໃດເຮົາຈຶ່ງຮູ້ວ່າຊິເອົາ x ໃດເປັນຕົວໃດເນາະ ແມ່ນບໍ່? ເຮົາມາສັງເກດຈາກໂຈດກ່ອນກໍໄດ້ເນາະ. ເຫັນບໍ່? ຈາກຕົວເລືອກທີ່ເພິ່ນໃຫ້ມາ ເຫັນບໍ່? ມັນຈະມີລົບໜຶ່ງ ລົບສາມ ແມ່ນບໍ່? ລົບໜຶ່ງ ແລ້ວກໍລົບໜຶ່ງ. ສັງເກດລົບໜຶ່ງຈະຫຼາຍກວ່າໝູ່ເລີຍໃນ x 2. ດັ່ງນັ້ນເຮົາຈະໃຫ້ x 2 ເປັນລົບໜຶ່ງ ມັນກໍເອີ້ນວ່າມັນໄດ້ສອງ ເຫັນບໍ່? ໃນທີ່ນີ້ທີ່ຈິງກໍສາມາດຕັດຊ້ອຍໄດ້ລະ. ເຮົາກໍເລີຍຈະເອົາ x 1 ເປັນລົບໜຶ່ງເນາະ ຈະໄດ້ x 2 ເທົ່າກັບສອງ. ເອົາມາແທນໃນນີ້ເດີ x 1 ເປັນລົບໜຶ່ງ ກໍເປັນລົບສອງຄູນໃຫ້ກັບລົບໜຶ່ງ ກໍເລີຍອອກສອງເລີຍເນາະ ສຳລັບ x 1. ເຮັດແບບດຽວກັນເນາະ ກັບລຳດາທີສອງເນາະ ກໍໝາຍເຖິງເມື່ອລຳດານີ້ເທົ່າກັບຫ້າແມ່ນບໍ່? ກໍຈະໄດ້ ທີ່ຈິງເອົາຫ້າເຂົ້າມາແທນໃນນີ້ ໃນເປັນລະບົບສົມຜົນເລີຍກໍໄດ້ເນາະ. ສັງເກດຫ້ານີ້ມັນຈະໄປລົບກັບມາຕິດ a ເນາະ ກໍໝາຍເຖິງລົບກັບໜຶ່ງ ຕົວນີ້ກໍເປັນລົບສີ່ x 1 ບວກໃຫ້ກັບ 2 x 2 ເທົ່າກັບສູນ. ເອົາສົມຜົນດຽວກໍໄດ້ ເອົາແຕ່ສົມຜົນດຽວເດີ ເປັນສົມຜົນຕົວນີ້ ໜ້ອຍໜຶ່ງເນາະ ໜ້ອຍໜຶ່ງ. ສຳລັບທີ່ມາຂອງຂໍ້ຕົວນີ້ ລຳດາເທົ່າກັບຫ້ານີ້ ເອົາໄປແທນແນວໃດເນາະ? ເພາະວ່າມັນໝາຍເຖິງແທນໃສ່ຕົວນີ້ເນາະ ແຕ່ວ່າເຮົາຂຽນອອກມາຢູ່ໃນຮູບຮ່າງຕົວນີ້ແລ້ວແມ່ນບໍ່? ກໍເລີຍວ່າເອົາໜຶ່ງໄປລົບລຳດາເລີຍ ໜຶ່ງໄປລົບລຳດາ ເຊິ່ງລຳດາເຮົາແມ່ນຫ້າ ກໍເປັນໜຶ່ງລົບຫ້າ ກໍເປັນລົບສີ່ ກໍຂຽນເປັນລົບສີ່ x 1 ເລີຍ. ສ່ວນ x 2 ກໍໝາຍເຖິງສອງຕົວນີ້ ສຳປະສິດ x 2. ດັ່ງນັ້ນເຮົາຍ້າຍຂ້າມຟາກຄືເກົ່າເນາະ ກໍຈະກາຍເປັນລົບສີ່ເນາະ x 1 ເທົ່າກັບລົບສອງ x 2. ອັນນີ້ຮ່ອນລົງກໍໄດ້ ກໍຈະແມ່ນ x 2 ແບບນີ້. ດັ່ງນັ້ນ x 2 ຕົວນີ້ເຮັດແບບດຽວກັນ. ສົມມຸດວ່າເຮົາໃຫ້ x 1 ເປັນໜຶ່ງ ແມ່ນບໍ່? x 2 ກໍຕ້ອງແມ່ນເທົ່າກັບສອງ ແມ່ນບໍ່? ເພາະວ່າ x 1 ເປັນໜຶ່ງ ກໍເປັນສອງຄູນໜຶ່ງເດ້ ກໍຈະໄດ້ x 2 ເປັນສອງ ຢູ່ໃນຮູບຮ່າງແບບນີ້. ດຽວເຮົາໄປເບິ່ງຕົວເລືອກເນາະ. ເຫັນບໍ່? ຂໍ້ທີ່ຖືກຕ້ອງໃນທີ່ນີ້ກໍແມ່ນຂໍ້ ກ ເນາະ x 1 ເທົ່າກັບສອງ ແລ້ວກະ x 2 ເທົ່າກັບລົບໜຶ່ງ x 1 ເທົ່າກັບໜຶ່ງ x 2 ເທົ່າກັບສອງ. ຂໍ້ ກ ແມ່ນຂໍ້ທີ່ຖືກຕ້ອງ. ໂອເຄເນາະ ສຳລັບຄລິບວິດີໂອນີ້ເນາະ ກໍໝົດພຽງເທົ່ານີ້. ຖ້ານ້ອງໃດມີຂໍ້ສົງໄສເນາະ ສາມາດຄອມເມັນສອບຖາມທາງລຸ່ມ. ຝາກກົດໄລ ກົດແຊເນາະ ກົດຕິດຕາມ ແລະ ສົ່ງຕໍ່ຄລິບນີ້ໃຫ້ໝູ່ພ້ອມ. ສຳລັບຄລິບວິດີໂອນີ້ ຂໍຂອບໃຈ. ສ່ວນນ້ອງໃດເນາະ ສົນໃຈປຶ້ມລວມຄະນິດສາດ ຈົບຊັ້ນ ມ.4 ມ.7 ສາມາດສອບຖາມເຂົ້າມາໄດ້.